ເບິ່ງດູ ບາດແຜຂ້ອຍເປັນແຕ່ປີກາຍ ເທົ່າປີນີ້ຍັງບໍ່ເຊົາ ກະໂພດກະເຫຼືອ. ເປັນແບບນີ້ຢ່ານິ່ງນອນໃຈເດີ້ ລວມທັງຜູ້ທີ່ມັກເຈັບຄໍເລື້ອຍໆ ເຈັບຫົວເປັນປະຈຳ ລະບົບຂັບຖ່າຍຜິດປົກກະຕິ ນັ້ນແມ່ນສັນຍານເຕືອນວ່າ ພູມຕ້ານທານຮ່າງກາຍເສື່ອມ ແລະ ກະຊິເຮັດໃຫ້ຮ່າງກາຍຂາດຄວາມສົມດຸນ ເຊິ່ງເປັນອັນຕະລາຍໃດ໋. ເຈົ້າຈະເປັນພູມແພ້ໄດ້ງ່າຍ, ເປັນມະເຮັງ, ເປັນເບົາຫວານ, ເປັນຄວາມດັນ ແລະ ກະເປັນພະຍາດຮ້າຍແຮງອື່ນໆ. ເອົານີ້, ເອົານີ້ໄປກິນ 5K ຮັບຮອງວ່າເຈົ້າຊິມີສຸຂະພາບແຂງແຮງຂຶ້ນ ຍ້ອນ 5K ມີສະໝຸນໄພທີ່ເຂັ້ມຂຸ້ນແຮງ, ສາມາດຕ້ານມະເຮັງ, ຄວບຄຸມເບົາຫວານ, ຄວາມດັນ, ໄຂມັນ, ບັນເທົາອາການປວດຫົວ, ປວດກະໂຕ, ປວດຂໍ້, ບຳລຸງສາຍຕາ, ປອດ, ໝາກຫົວໃຈ, ໝາກໄຂ່ຫຼັງ ແລະ ອື່ນໆ. ມັນຄືມີກິ່ນ ແລະ ລົດຊາດເປັນຈັ່ງຊີ້? ອົດກິນເອົາໂລດ ແນວມັນດີ. ຄັນໝົດລະບອກຂ້ອຍເດີ້, ຂ້ອຍຊິໄປຊື້ໃຫ້ຢູ່ຮ້ານສະບາຍດີຊັອບ ສາມແຍກຫ້ວຍຫຼົງກົງ ຫຼື ຕິດຕໍ່ໄດ້ທີ່ເບີ 020 9627 9944 ແລະ 020 9824 8111.